ຕໍ່ໄປຈະເປັນຂັ້ນຕອນການສອບຖາມຂໍ້ມູນກ່ຽວກັບຄວາມຫຍຸ້ງຍາກທາງດ້ານໜ້າທີ່ການ. ທ່ານມີຄວາມຫຍຸ້ງຍາກການເບິ່ງເຫັນຫຼືບໍ່? ເຖິງແມ່ນວ່າທ່ານຈະໃສ່ແວ່ນຕາກໍຕາມ. ຂໍ້ທີໜຶ່ງ ບໍ່ມີຄວາມຫຍຸ້ງຍາກ. ຂໍ້ທີສອງ ມີຄວາມຫຍຸ້ງຍາກໜ້ອຍໜຶ່ງ. ຂໍ້ທີສາມ ມີຄວາມຫຍຸ້ງຍາກຫຼາຍ. ຂໍ້ທີສີ່ ບໍ່ສາມາດເຮັດຫຍັງໄດ້. ມີຄວາມຫຍຸ້ງຍາກໜ້ອຍໜຶ່ງ. ຄຳຖາມຕໍ່ໄປ, ທ່ານມີຄວາມຫຍຸ້ງຍາກໃນການໄດ້ຍິນຫຼືບໍ່? ເຖິງແມ່ນວ່າຈະໃສ່ເຄື່ອງຊ່ວຍຟັງກໍຕາມ. ຂໍ້ທີໜຶ່ງ ບໍ່ມີຄວາມຫຍຸ້ງຍາກ. ຂໍ້ທີສອງ ມີຄວາມຫຍຸ້ງຍາກໜ້ອຍໜຶ່ງ. ຂໍ້ທີສາມ ມີຄວາມຫຍຸ້ງຍາກຫຼາຍ. ຂໍ້ທີສີ່ ບໍ່ສາມາດເຮັດຫຍັງໄດ້. ບໍ່ມີຄວາມຫຍຸ້ງຍາກ. ຄຳຖາມຕໍ່ໄປ, ທ່ານມີຄວາມຫຍຸ້ງຍາກໃນການຍ່າງ ຫຼື ການຂຶ້ນລົງຂັ້ນໄດຫຼືບໍ່? ຂໍ້ທີໜຶ່ງ ບໍ່ມີຄວາມຫຍຸ້ງຍາກ. ຂໍ້ທີສອງ ມີຄວາມຫຍຸ້ງຍາກໜ້ອຍໜຶ່ງ. ຂໍ້ທີສາມ ມີຄວາມຫຍຸ້ງຍາກຫຼາຍ. ຂໍ້ທີສີ່ ບໍ່ສາມາດເຮັດຫຍັງໄດ້. ມີຄວາມຫຍຸ້ງຍາກຫຼາຍໂຕນີ້. ຄຳຖາມຕໍ່ໄປ, ທ່ານມີຄວາມຫຍຸ້ງຍາກໃນການຈື່ຈຳ ຫຼື ສະມາທິບໍ່? ຂໍ້ທີໜຶ່ງ ບໍ່ມີຄວາມຫຍຸ້ງຍາກ. ຂໍ້ທີສອງ ມີຄວາມຫຍຸ້ງຍາກໜ້ອຍໜຶ່ງ. ຂໍ້ທີສາມ ມີຄວາມຫຍຸ້ງຍາກຫຼາຍ. ຂໍ້ສີ່ ບໍ່ສາມາດເຮັດຫຍັງໄດ້. ເຈົ້າ, ການຈື່ຈຳ ແລະ ສະມາທິ ໝາຍຄວາມວ່າແນວໃດ? ຄວາມຈື່ຈຳແມ່ນການຈື່ຈຳເຫດການທີ່ເກີດຂຶ້ນໃນມໍ່ໆນີ້ ຫຼື ເຫດການທີ່ເກີດຂຶ້ນໃນອະດີດຜ່ານມາ. ສະມາທິແມ່ນຄວາມຕັ້ງໃຈ ຫຼື ການສຸມໃສ່ເຮັດໃຫ້ວຽກງານໃດໜຶ່ງໃຫ້ມີຄວາມສຳເລັດ. ມີຄວາມຫຍຸ້ງຍາກໜ້ອຍໜຶ່ງ. ຂໍ້ຕໍ່ໄປ, ທ່ານມີຄວາມຫຍຸ້ງຍາກກ່ຽວກັບການດູແລຕົນເອງບໍ່? ເຊັ່ນ ການອະນາໄມ ຫຼື ການນຸ່ງເຄື່ອງດ້ວຍຕົນເອງ. ຂໍ້ທີໜຶ່ງ ບໍ່ມີຄວາມຫຍຸ້ງຍາກ. ຂໍ້ທີສອງ ມີຄວາມຫຍຸ້ງຍາກໜ້ອຍໜຶ່ງ. ຂໍ້ທີສາມ ມີຄວາມຫຍຸ້ງຍາກຫຼາຍ. ຂໍ້ທີສີ່ ບໍ່ສາມາດເຮັດຫຍັງໄດ້. ການອະນາໄມແນວໃດ? ການອະນາໄມແມ່ນການເຮົາສາມາດຊ່ວຍເຫຼືອຕົວເອງໃນການອາບນ້ຳໄດ້ເນາະ ເຊັ່ນ ການຮຸກສະບູ, ການຖູແຂ້ວ ຫຼືວ່າການສະຜົມ. ໂອ້ ມີຄວາມຫຍຸ້ງຍາກໜ້ອຍໜຶ່ງ. ໂອ້ ຂໍ້ຕໍ່ໄປ, ເນື່ອງຈາກບັນຫາທາງດ້ານຮ່າງກາຍ, ຈິດໃຈ ຫຼື ອາລົມ, ທ່ານມີຄວາມຫຍຸ້ງຍາກກ່ຽວກັບການປາກເວົ້າ ຫຼື ການສື່ສານບໍ່? ເຊັ່ນ ຄວາມເຂົ້າໃຈດ້ານການສື່ສານຂອງທ່ານຕໍ່ກັບຜູ້ອື່ນ ຫຼື ຄວາມເຂົ້າໃຈດ້ານການສື່ສານຂອງຜູ້ອື່ນຕໍ່ກັບທ່ານ. ຂໍ້ທີໜຶ່ງ ບໍ່ມີຄວາມຫຍຸ້ງຍາກ. ຂໍ້ທີສອງ ມີຄວາມຫຍຸ້ງຍາກໜ້ອຍໜຶ່ງ. ຂໍ້ທີສາມ ມີຄວາມຫຍຸ້ງຍາກຫຼາຍ. ຂໍ້ທີສີ່ ບໍ່ສາມາດເຮັດຫຍັງໄດ້. ຄວາມຫຍຸ້ງຍາກໃນການສື່ສານແມ່ນຫຍັງ? ການສື່ສານແມ່ນເວລາທ່ານເວົ້າກັບຜູ້ອື່ນແລ້ວ ຜູ້ອື່ນມີຄວາມເຂົ້າໃຈທ່ານບໍ່? ຫຼື ເວລາຜູ້ອື່ນເວົ້າແລ້ວ ທ່ານມີຄວາມເຂົ້າໃຈເຂົາເຈົ້າບໍ່? ບໍ່ມີຄວາມຫຍຸ້ງຍາກໂຕນີ້. ຕໍ່ຈາກການສອບຖາມຂໍ້ມູນຄວາມຫຍຸ້ງຍາກທາງດ້ານໜ້າທີ່ການຂ້າງເທິງນັ້ນ, ສາເຫດທາງດ້ານຄວາມຫຍຸ້ງຍາກທາງດ້ານໜ້າທີ່ການຂອງທ່ານເກີດມາຈາກຫຍັງ? ຂໍ້ທີໜຶ່ງ ຕັ້ງແຕ່ກຳເນີດ. ຂໍ້ສອງ ສົງຄາມ. ຂໍ້ສາມ ລະເບີດຕົກຄ້າງ. ຂໍ້ສີ່ ຄວາມຮຸນແຮງ. ຂໍ້ຫ້າ ອຸບັດຕິເຫດຈາກທ້ອງຖະໜົນ. ຂໍ້ຫົກ ອຸບັດຕິເຫດຈາກການເຮັດວຽກ. ຂໍ້ເຈັດ ອາຍຸສູງ. ຂໍ້ແປດ ພະຍາດປ່ວຍ. ຂໍ້ເກົ້າ ຕິດຢາ ຕິດເຫຼົ້າ. ຂໍ້ 10 ອື່ນໆ ຫຼື ບໍ່ຮູ້. ຂອງເຮົາເປັນມາແຕ່ເກີດ. ສະນັ້ນ ພາກຄຳຖາມຂໍ້ມູນກ່ຽວກັບຄວາມຫຍຸ້ງຍາກທາງດ້ານໜ້າທີ່ການແມ່ນສຳເລັດແລ້ວ. ພາກຕໍ່ໄປແມ່ນ